ສະບາຍດີ ມາຣີວິວການຂາຍຂອງເດີ. ອັນນີ້ເງິນກີບ ນີ້ ອັນນີ້ເງິນກີບ ກໍເລີຍຊິມານັບເງິນ ເພາະວ່າມື້ກີ້ນີ້ນະ ເພິ່ນມາຊື້ເຄື່ອງ 100,000 ກີບ ມາຊື້ຢາປັບຜ້າໜຸ່ມສາມຫໍ່ 5,000 ກີບ ຫໍ່ລະ 2,000 ສາມຫໍ່ 5,000 ກີບ ແລ້ວກະຈາກນັ້ນກະເພິ່ນເອົາເງິນໃຫ້ 100,000 ກີບ ທອນ 95,000 ກີບ. ບອກໄດ້ເລີຍວ່າ ເຮົາໄປໃຊ້ເງິນບາດແລ້ວມາໃຊ້ເງິນກີບນະ ໂຄດທີ່ຈະງົງເລີຍ ເພາະວ່າເງິນກີບນະມັນຫຼາຍ ເງິນກີບນະແບບຫຼາຍໆ ຄືຖ້າສົມມຸດວ່າຄົນໄທມາລາວໄດ້ຈັບເງິນລ້ານ ຖ້າພີ່ຢາກຈັບເງິນລ້ານ ພີ່ຕ້ອງມາລາວນະຄະ. ຄືແບບຖ້າຄົນໄທມາລາວ ຄືເຈົ້າຊິໄດ້ຈັບເງິນລ້ານ ເພາະວ່າຢູ່ລາວນີ້ເຂົາເຈົ້າໃຊ້ເງິນລ້ານພຸ້ນເດ້ທຸກຄົນ ບໍ່ແມ່ນ ບໍ່ທຳມະດາເດ້ ໃຊ້ເງິນເປັນລ້ານພຸ້ນນະ. ອັນນີ້ເງິນທອນ ມື້ກີ້ນີ້ອອກ ມື້ກີ້ນີ້ທອນເງິນໃຫ້ເພິ່ນ ກໍເລີຍເອົາມາເກັບ ຂອງເອື້ອຍອູ້ ເງິນເອື້ອຍອູ້ ບໍ່ແມ່ນເງິນຕຸກຕາ ກໍເລີຍແບບມາຂາຍເຄື່ອງໃຫ້ ເອື້ອຍອູ້ກຳລັງກິນເຂົ້າຢູ່. ອຸ້ຍ ອັນນີ້ໃບ 20,000 20,000 ກີບ ເງິນ 20,000 ກີບ ນີ້ ອັນນີ້ໃບ 20,000 ກີບ ມີໃບສູງສຸດຄື 100,000 ກີບ ນີ້ເດ້ ສູງທີ່ສຸດຄື 100,000 ກີບ ດຽວໃຫ້ເບິ່ງ 100,000 ກີບຄືໃບສູງທີ່ສຸດ ຕໍ່ມາໃບ 50,000 ກີບ ຕໍ່ມາໃບ 20,000 ກີບ ແລ້ວກໍໃບ 10,000 ກີບປານນັ້ນ ອັນຕໍ່ມາແລ້ວກໍໃບ 5,000 ກີບນີ້ 2,000 ກີບ ສຸດທ້າຍ 1,000 ກີບ. ມາລາວໄດ້ຈັບເງິນລ້ານ ມາໂລດ ມາໂລດ. ອັນນີ້ເປັນເງິນກີບເດີ ອັນນີ້ຮູບຂອງທ່ານໄກສອນ ພົມວິຫານ. ວ້າວ ມັນມີໃບເກົ່າກັບໃບໃໝ່ເດ້ ແບບເພິ່ນມີແບບອອກມາໃໝ່ແດ່ ແລ້ວກໍແບບມີຂອງແບບໃບເກົ່າແດ່ ທີ່ແບບຍັງມີຢູ່ຫັ້ນນະ. ມາລາວໄດ້ຈັບເງິນລ້ານນະຄະ ຈັບເງິນລ້ານ ຈັບເງິນແສນ. ໃຜທີ່ບໍ່ເຄີຍຈັບເງິນລ້ານຕ້ອງມາລາວ ແລ້ວຊິໄດ້ຈັບເງິນລ້ານ. ບໍ່ໄດ້ຈັບແຄ່ສະເພາະເງິນລ້ານ ເຈົ້າໄດ້ຈັບເງິນແສນນຳ. ໄດ້ຈັບເງິນແສນນຳ ແສນສາຫັດ. ປີມົງປີໃໝ່ເອີຍ ປີໃໝ່ເອີຍ. ຖົງເຮົາເດີແມ່ ເອລເຊ ຖົງເຮົາເດີແມ່ ເອລເຊ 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 ຖົງເຮົາເດີເກາະ. ເປັນແມ່ຄ້າ ບວກຍັງໄງ ແຮ່ງກົດບວກເບກບວກບໍ່ເປັນ. ອັນນີ້ກ້ອນລະພັນນະ ກ້ອນລະພັນຫວາ? ເອີ ແມ່ຈັນ ໜ້າຈະ.